ແມ່ນທ້ອງແລ້ວ ນ້ຳເຄິ່ງຈອກລະ ມັນຄືເຈົ້າເອົາແມ່ນໃສ່ຊະ ນີ້ຈະໜ່ວຍໃຫຍ່ ໃສ່ດຳໜ້ອຍຫະ. ມັນກິນແຕ່ເຊົ້າພຸ້ນ ໄດ້ໃສ່ໜ້ອຍ ແມ່ມັນເປາະ ບໍ່ໃສ່ຫຼາຍ ແມ່ນບ່າຍລະເບາະ ແມ່ນຈັ່ງມາຍ່າງກິນເຂົ້າ. ລົດຈືດເປັນແກງ ດີແຕ່ມັນບໍ່ລັງ ບໍ່ເຄີຍລັງ ລັງລາງເທື່ອກໍລັງ ກິນບໍ່ທັນ ບໍ່ ມັນບໍ່ທັນລາງເທື່ອກໍລັງ ໂອ້ ກິນບໍ່ທັນເວລາ ຢ່າງົມ ງົມເອົາຕົວນ້ອຍ ງົມຫາຕົວນ້ອຍ ເອົາບ່ວງທ້າວເອົາລູກ ເພິ່ນເອົາຕອນມາ ເພິ່ນໄປປະມານນະ ບໍ່ມີໃຜເບິດຈັກຄົນ ຕອນດຽວ ມັນບໍ່ໄດ້ແຫ້ນຄືກັນ ລາກອອກມາບໍ່ທັນໄດ້ແຫ້ນ ຫາໝາກເປັດກັດວ່າ ຢ້ານບໍ່ທັນກໍເລີຍລາກອອກມາກ່ອນ ຫາບໍ່ມີໃຜກິນແຕ່ ໃຜກໍຈະບອກໃຜເອົາມາໃຫ້ນຳເບິດ ໃສ່ເອັນ ຊີ້ນງົວ ແກງໄມ້ໃສ່ຊີ້ນງົວ ງົວໂຕ ງົວກ່ອນນະ ງົວແຕ່ສົງການ ຜູ້ບໍ່ຢາກມັນຖ້ວຍບັກໃຫຍ່ຫຍັງເນາະ ແມ່ນ ຈັກຄົນ ໃຜວ່າບໍ່ຢາກ ສາມຄົນແຫຼະ ແບ່ງອອກຫາຖ້ວຍໜຶ່ງ ສາມຄົນກໍເຈາະອອກ ເຂົາຕັກໃຫ້ມັນ ມັນສຽງ ສາມກໍຜູ້ນີ້ລະ ອັນນີ້ ລູກ ຂ້ອຍຕັກໃຫ້ຕ່າງຫາກເດີ ປາຈວງເອີຍ ກິນນີ້ໄດ໋ ນີ້ ຕັກຖ້ວຍ ຕັກຖ້ວຍມັນ ຂ້ອຍຕັກໃຫ້ບັກນີ້ອີກໄດ໋ ຖ້ວຍໜຶ່ງ ມາແບ່ງໃຫ້ຫຼານພ້ອມ ກໍບັກນີ້ ຫຼານເບິດກ່ອນ ອັນນີ້ກໍບັກເຊີກໍສົດໜ້ອຍໜຶ່ງ ຫຼານກິນຫຼາຍກວ່າຍ່າ ເຂົ້າຫາເຈົ້າກິນສາມເທື່ອ ບໍ່ຊ້ຳມັນກິນເທື່ອໜຶ່ງ ອັນປັ່ນບ່ອນຫ້ອງ 5 ບາດນັ້ນນະ ບໍ່ອີ່ມ ມັນໄດ້ສາມຄຳ. ເຈົ້າຊິໝົດນຳເຂົ້າ ໄປກຸງເທບ ໝູປີ້ງເບິດເທື່ອລະ 10 ໄມ້ ມັນກິນ ຮ້ອງເພງ ເມື່ອຢູ່ພຸ້ນຫັ້ນ ຈັກເດືອນ ຈັກປີ ຍັງໄດ້ມາຢູ່ພີ້ນຳອີກ ປີຫຍັງເທື່ອລະທິດມາ ນີ້ຄ່ະ ເມື່ອເພິ່ນ ເມື່ອຢູ່ດຳທິດມາເຫລອ ຢູ່ກັບທ້າວຈວງດອກ ກໍບໍ່ມີທ້າວຈວງກໍເຊີນ ຢູ່ອີກ ເອົາໄປລາຍງານຕົວຄ່ານົມຊື່ໆ ໄປໄທພຸ້ນກໍໄປແລ້ວ ໄປຄູ່ປີ ເພື່ອໄປກໍຍັງດົນເນາະ ເປັນເດືອນ ເກືອບເດືອນເນາະ ແມ່ໄປພ້ອມເຈົ້າເດີເນາະ ກໍໄປຢູ່ ຂ້ອຍກໍສອງທິດ ລາວໄປກ່ອນມັນອີກ ກ່ຽວເຂົ້າລາວໄປທຸກປີ ອ້າຍຍັງກິນເຂົ້າບໍ່ອີ່ມລູກ ກ່ຽວເຂົ້າລາວຂ້ອຍບໍ່ໄດ້ໄປ ກິນຫຼາຍແທ້